ລວມໆກັນແລ້ວເດືອນນີ້ເຮົາກະ ຄ່າໃຊ້ຈ່າຍເຮົາກະ ບານປາຍນະ. ໂອ້ຍ ພີ່ນ້ອງເອີຍ ບານປາຍຂະໜາດເດືອນນີ້. 13,000 14,000 15,000 ພຸ້ນ ພີ່ນ້ອງເອີຍ. ເພາະວ່າຄ່າບັດຂ້ອຍມັນໜັກ ຄ່າບັດຂ້ອຍ. ມັນໜັກຄ່າບັດເມຍ ເພາະວ່າເດືອນນີ້ຄ່າໃຊ້ຈ່າຍໂຫດແຮງ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກະຊິມາເວົ້າເລື່ອງຄ່າໃຊ້ຈ່າຍເດືອນນີ້ພີ່ນ້ອງ. ກໍຄືຢ່າງທີ່ຕົ້ນຄລິບເຮົາເວົ້າແຫຼະວ່າເດືອນນີ້ແປວ່າ ຄືແນມໜ້າກັນແບບວ່າໄດ້ແຕ່ຍິ້ມໃຫ້ກັນ ຍິ້ມແຮງໆ ພີ່ນ້ອງ ຍິ້ມແຮງໆ ເພາະວ່າຄ່າໃຊ້ຈ່າຍເດືອນນີ້ໂຫດແຮງພີ່ນ້ອງ. ນີ້ຈົດໄວ້ນີ້ ຄ່າໃຊ້ຈ່າຍແຕ່ລະເດືອນເຮົາກໍຊິຈົດໄວ້ເນາະ. ຫຼັກໆກໍຊິມີຄ່າຫ້ອງ ຄ່າຫ້ອງກໍໂອນໄປແລ້ວ ແລ້ວກະມາໜັກຄ່າບັດເມຍພີ່ນ້ອງ ຄ່າບັດເມຍງວດສຸດທ້າຍເນາະ. ຄ່າຫ້ອງນີ້ປະມານ 2 ເດືອນນີ້ຮູ້ສຶກວ່າລົດລົງ 2,600 36 ບາດ ເດືອນທີ່ແລ້ວອະ 2,700 ເດືອນນີ້ 2,600 36 ບາດ ແລ້ວກໍມີຄ່າບັດ 6,000 ບາດພີ່ນ້ອງ. ແລ້ວກໍຊິມີຄ່າສົ່ງໃຫ້ລູກ 6,000 ບາດ ຄືສົ່ງໃຫ້ລູກນີ້ລວມໆກັບແບບວ່າຝາກເມືອໃຫ້ທ້າວພໍ່ນຳຈັ່ງຊີ້ນະ. ເພາະວ່າຊ່ວງນີ້ກໍເປັນຊ່ວງໃກ້ຊິລົງໄຮ່ລົງນາແລ້ວພີ່ນ້ອງເນາະ ເພາະວ່າສົງການມັນກໍຜ່ານໄປແລ້ວ ກໍເລີ່ມຊິລົງໄຮ່ລົງນາ ກໍເລີຍແບບຝາກເງິນເມືອໃຫ້ລາວແບບໄຖຫຸດນາແດ່ ແລ້ວກໍຝາກເມືອໃຫ້ລູກສາວແດ່ພີ່ນ້ອງເນາະ. ລວມໆກັນແລ້ວເດືອນນີ້ເຮົາກໍ ຄ່າໃຊ້ຈ່າຍເຮົາກໍ ບານປາຍນະ. ໂອ້ຍ ພີ່ນ້ອງເອີຍ ບານປາຍຂະໜາດເດືອນນີ້. 13,000 14,000 15,000 ພຸ້ນ ພີ່ນ້ອງເອີຍ. ເພາະວ່າຄ່າບັດຂ້ອຍມັນໜັກ ຄ່າບັດຂ້ອຍ. ມັນໜັກຄ່າບັດເມຍ ເພາະວ່າສຸດທ້າຍແລ້ວເນາະ ງວດສຸດທ້າຍເຂົາໃຫ້ຈ່າຍ ເຂົາໃຫ້ຈ່າຍສອງງວດບໍ? ສາມ. ເອີ ເຂົາໃຫ້ຈ່າຍສາມງວດ ກັບງວດສຸດທ້າຍເຮົາກໍຈ່າຍໄປແລ້ວ ເຮົາທຳບັດ MOU ແບບຊີ້ນະ. ດີໃຈເລີຍເດ້ບັດນີ້. ຫຼັງຈາກທີ່ແບບວ່າແລ້ວບັດແລ້ວເບີ ແລ້ວກະເດືອນຕໍ່ໆໄປກະຊິໂອເຄແລ້ວລະ ອັນນີ້ເນາະ. ເພາະວ່າເຮົາໄດ້ບັດໄດ້ຫຍັງແລ້ວ ເຮົາກະໜຶ່ງມາແນ່ນອນແຫຼະ ເຮົາກະບໍ່ຕ້ອງໄປເດີນທາງໄປຕໍ່ບັດເນາະ. ເພາະວ່າເຫັນເມຍກັບບ້ານບ່ອຍໆ ກໍຄືໄປຕໍ່ວີຊາແຫຼະເນາະ ແບບວ່າລໍບັດ MOU ພີ່ນ້ອງ ເພາະວ່າຍັງບໍ່ທັນໄດ້ໄປເຮັດບັດ MOU ຢູ່ໜອງຄາຍຫັ້ນນະ ກໍເລີຍຕ້ອງໄປຕໍ່ບັດທຸກ 2 ເດືອນເນາະ. ໄປຈັກເທື່ອແລ້ວເຮີ້ຍ? ສອງ. ສອງເທື່ອໄປພີ່ນ້ອງ. 2 ເດືອນຕໍ່ຄັ້ງ. ແມ່ນ 2 ເດືອນຕໍ່ຄັ້ງໜຶ່ງ ເປັນບັດທ່ອງທ່ຽວເນາະ. ແຕ່ວ່າລ່າສຸດນີ້ກໍຄືຊິໄດ້ໄປທຳບັດແຮງງານແລ້ວພີ່ນ້ອງ ຊິໄດ້ບັດ MOU ເນາະ ໃຫ້ມັນຖືກຕ້ອງຕາມກົດໝາຍ ແລ້ວກໍເຮົາກໍຊິບໍ່ໄດ້ເດີນທາງໄປມາເນາະ. ແມ່ນ. ແບບນັ່ງລົດນັ່ງລາມັນກໍເມື່ອຍຊີ້ນະ ແລ້ວກໍທີ່ສຳຄັນກໍຄືແບບຜູ້ໃດທີ່ໄປຕໍ່ລົດຕູ້ແລ້ວຫຍັງ ມັນກະບໍ່ຄ່ອຍຢາກປອດໄພປານໃດ ເພາະວ່າມັນເດີນທາງໄກເນາະ. ອັນນີ້ເຮົາກໍຕ້ອງເຂົ້າໃຈແບບຄົນຂັບຫັ້ນນະ ລົດຕູ້ຄົນຂັບຄົນດຽວເດ້ ເຂົາເຈົ້າກໍເມື່ອຍລ້າແບບຊີ້ນະ ການເດີນທາງ ຂະໜາດເຮົາບໍ່ໄດ້ຂັບລົດນະ ເຮົານັ່ງຢູ່ຊື່ເຮົາກໍຍັງເມື່ອຍ ພາສາແບບວ່າຄົນຂັບລົດນີ້ໂຄດເມື່ອຍເລີຍ. ເລີຍແບບວ່າສ່ວນຫຼາຍເຮົາຊິບໍ່ໃຫ້ເມຍແບບໄປຕໍ່ລົດຕູ້ແບບຊີ້ນະ ເພາະວ່າການເດີນທາງມັນໄກ. ທີ່ເຫັນເມືອບ່ອຍໆ ຊ່ວງໜ້ານະ ຄືເມືອຕໍ່ບັດ. ທີ່ເຫັນເມືອບ່ອຍໆ ກໍຄືໄປເມືອກັບບ້ານໄປຕໍ່ບັດແຫຼະພີ່ນ້ອງ ແລ້ວກໍ ເລີຍເມືອບ້ານ. ເອີ ເລີຍແບບວ່າຖືແບບວ່າໂອກາດກັບໄປຫາລູກນຳແບບຊີ້ນະ. ນາງກໍຄິດຮອດລູກຫັ້ນແຫຼະພີ່ນ້ອງເອີຍ ຈາກບ້ານຈາກຫຍັງມາຫາເງິນຫາທອງເນາະ ດ້ວຍຄວາມຢາກໄດ້ຢາກມີແຫຼະ ປາລູກປາເຕົ້າມາຫາເງິນ ພີ່ນ້ອງ ກໍມາສູ້ນັ້ນແຫຼະເນາະ. ເພາະວ່າເຮົາກໍຄິດວ່າ ເອີ ເຮົາບໍ່ຫາຕອນນີ້ ເຮົາກໍບໍ່ຮູ້ວ່າຊິຫາຕອນໃດຊີ້ນະ. ເຮົາກໍນັບມື້ອາຍຸມັນກໍຫຼາຍຂຶ້ນຫຼາຍຂຶ້ນຊີ້ນະ ມັນກໍເລີຍຈຳເປັນຕ້ອງມາຫາພີ່ນ້ອງເນາະ. ກໍດີແນ່ແຕ່ວ່າມາປະເທດໄທນີ້ແຫຼະ ເພາະວ່າປະເທດໄທກັບປະເທດລາວມັນກໍໃກ້ກັນຊີ້ນະ ເວລາເຮົາກັບມັນກໍງ່າຍ. ແຕ່ວ່າຖາມວ່າກັບງ່າຍບໍ່? ງ່າຍແຫຼະ ມັນບໍ່ໄດ້ນັ່ງເຄື່ອງໂນ່ນນີ້ນັ້ນເນາະ ແຕ່ວ່າມັນ ນັ່ງກໍໄດ້ເດ້ ແຕ່ວ່າມັນກໍເສຍຄ່າໃຊ້ຈ່າຍເນາະ ແບບກັບບ້ານບ່ອຍກໍຄ່າໃຊ້ຈ່າຍ ບາງທີເຮົາກັບໄປກໍເບິດເປັນໝື່ນເດ້. ແມ່ນ. ເພາະວ່າຊິເປັນຄ່າລົດຄ່ານັ້ນຄ່ານີ້ຊີ້ນະ ຄືເຮົາມີລູກ ເຮົາກໍເມືອກໍຕ້ອງແບບໄປຊື້ຂອງໃຫ້ລູກເນາະ ເພາະວ່າຕອນນີ້ລູກກໍຍັງກິນນົມກິນຫຍັງຢູ່ພີ່ນ້ອງ ຍັງບໍ່ໄດ້ອອກນົມກ່ອງຫັ້ນນະ. ຄືເດືອນນີ້ກໍຊື້ນີ້ ຊື້ຢູ່ບ້ານເນາະ ກໍໂອນເງິນເມືອກໍຊື້ເປັນນົມນີ້ແຫຼະ ເປັນນົມຢູ່ປະເທດໄທ ຍີ່ຫໍ້ໄທແຫຼະພີ່ນ້ອງ. ສ່ວນຫຼາຍລູກກໍຊິກິນແບບ ແມ່ນ ນົມກ່ອງນົມຫຍັງແບບຊີ້ນະ ແບບວ່າຂໍກິນຈົນກວ່າເຂົາຊິອອກເອງ ເທົ່າທີ່ເຮົາຄຸຍກັນເນາະ. ແຕ່ເຂົາກິນນົມບໍ່ເກັ່ງດອກ. ແຕ່ວ່າລູກສາວກິນນົມບໍ່ຄ່ອຍເກັ່ງດອກ ນາງກໍຊິກິນແບບມື້ລະກ່ອງບາງທີຫັ້ນນະ ແຕ່ບາງຄົນກິນເກັ່ງເດ້ ມື້ລະກ່ອງສອງກ່ອງ. ມື້ລະກ່ອງສອງກ່ອງແບບຊີ້ນະ ກໍບໍ່ຄ່ອຍກິນເກັ່ງປານໃດນະ. ກໍເລີຍແບບວ່າຕ້ອງແບບ ພໍ່ແມ່ກໍຕ້ອງມາຫາເງິນພີ່ນ້ອງເນາະ ຢູ່ບ້ານເຮົາກໍບໍ່ຮູ້ວ່າຊິໄປຫາຢູ່ໃສແບບຊີ້ນະ. ນັ້ນແຫຼະພີ່ນ້ອງເນາະ ເດືອນນີ້ກໍຖືວ່າໜັກໜ່ວງເດືອນນີ້ເນາະ ແບບຍິ້ມແຫ້ງເລີຍພີ່ນ້ອງເດືອນນີ້ ແບບວ່າ ໂອ້ ແບບລະຫັດແບບຍິ້ມແຫ້ງເລີຍເດືອນນີ້ ແບບວ່າບໍ່ໄດ້ແບບວ່າອັນນັ້ນເງິນເລີຍພີ່ນ້ອງເອີຍ. ມັນຖືກຊ່ວງແບບວ່າຍາມເຮັດໄຮ່ເຮັດນາພ້ອມແບບຊີ້ນະ ກໍຕ້ອງຝາກເມືອໃຫ້ລູກນຳ ແລ້ວກໍຝາກເມືອໃຫ້ເຖົ້າພໍ່ແບບຊື້ນ້ຳມັນລົດ ເພາະວ່າຢູ່ບ້ານເຮົານ້ຳມັນກໍແພງ. ໂອ້ ລິດໜຶ່ງ 50 ເອີ ລິດໜຶ່ງ 50 ພັນ 60 ພັນແຫຼະ ລິດໜຶ່ງອະ ເອົາເປັນເງິນໄທກໍ 70 ບາດແລ້ວເນາະ ລິດໜຶ່ງຫັ້ນນະ. ມັນກໍເລີຍເຮັດໃຫ້ແບບ ໂອ້ ຍາກນະພີ່ນ້ອງເນາະ. ອີກຢ່າງໜຶ່ງກໍປຸ໋ຍອີກນີ້ ປຸ໋ຍນີ້ກໍຊິແພງ. ຄືຢູ່ລາວນະ ຢູ່ຕາມບ້ານນອກ ຢູ່ຕາມຊົນນະບົດນະ ມີແຕ່ເຮັດໄຮ່ເຮັດນາອາຊີບເນາະ ເວລາຍາມເຮັດໄຮ່ເຮັດນາແບບຊີ້ນະ ເຮັດນາກິນເຂົ້າພີ່ນ້ອງ. ຢູ່ລາວມີແຕ່ແບບນັ້ນເນາະ ຢູ່ຕາມບ້ານນອກ ມັນແລ້ວຍາມວຽກຍາມງານ ແລ້ວຍາມເຮັດໄຮ່ເຮັດນາ ມັນກໍບໍ່ມີຫຍັງເຮັດ. ຂອງຄົນໜຸ່ມຄົນສາວເຮົາກໍຂ້າມມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ຢູ່ບ້ານເຮົາມັນກໍຢູ່ຄ່ອນຂ້າງທີ່ຈະຍາກເນາະ ທຸກມື້ນີ້ມັນກໍ ອີ່ຫຍັງມັນກໍບໍ່ຄືເກົ່າຈັ່ງຊີ້ນະ. ມັນກໍຄົນເກັ່ງເທົ່ານັ້ນມັນເຖິງຈະຢູ່ໄດ້ບ້ານເຮົາວ່າຊີ້ນະ ຖ້າຄົນບໍ່ເກັ່ງກໍຢູ່ບໍ່ໄດ້ພີ່ນ້ອງເນາະ. ນັ້ນແຫຼະ ຫຼາຍຄ່າໃຊ້ຈ່າຍໄປແລ້ວ ຕົວເອງເດ້ບາດນີ້. ຍິ້ມແຮງວ່າຢູ່ເດືອນນີ້ ຍິ້ມແຮງຂະໜາດພີ່ນ້ອງເອີຍ ເດືອນນີ້ເນາະ. ໄລ່ ອັນນີ້ຄືຄ່າໃຊ້ຈ່າຍ ແລະ ບໍ່ລວມເຮົາ ຄ່າໃຊ້ຈ່າຍເຮົາບາດນີ້ ສອງຄົນ ສອງຄົນນີ້ ກໍຊິເປັນໃນ ແນ່ນອນແຫຼະ ມັນກໍຈຳເປັນນະເນາະ ຄ່າສະບູ ຄ່າຢາລ້າງຫົວ ຄ່າໂນ່ນຄ່ານີ້ຊີ້ນະ ຂອງໃຊ້ ແລ້ວກໍທີ່ສຳຄັນກໍເມຍເຮົາກໍ ກິນເອງ ກິນເອງແບບຊີ້ນະ ກິນເອງຢູ່ເອງເນາະ ເປັນງານແມ່ບ້ານແບັກອັບຫັ້ນນະພີ່ນ້ອງ. ແຕ່ວ່າມັນກໍຍັງດີ ເຮົາແບບວ່າໄດ້ມາຢູ່ນຳກັນແບບຊີ້ນະ ເລີກງານມາແລ້ວກໍມາຢູ່ມາຫຍັງແບບຊີ້ນະ. ຖ້າເກີດວ່າເຮົາໄປຢູ່ບ້ານເຈົ້ານາຍ ມັນກະຊິແບບນານໆມາເຈີກັນເນາະ. ກະມີຄັ້ງແລກແຫຼະ ທີ່ແບບເຮົາໄດ້ມາທຳງານຢູ່ໄທ ແລະ ເຮົາແບບວ່າໄດ້ມາຢູ່ນຳກັນ ແມ່ນ ຊີ້ນະ. ແຕ່ກ່ອນມີແຕ່ແຍກ ແຕ່ກ່ອນມີແຕ່ແຍກກັນຢູ່ເດ້ພີ່ນ້ອງເນາະ. ນາງກໍຊິຢູ່ອີກວັນໜຶ່ງ ປະມານແບບວ່າເດືອນໜຶ່ງຢຸດ ມາ ຢຸດເທື່ອໜຶ່ງ ສອງມື້ສາມມື້ກໍວ່າກັນໄປແບບຊີ້ນະ. ນີ້ມາເທື່ອນີ້ຄືແບບວ່າໄດ້ງານໃກ້ກັນ ໄດ້ງານແມ່ບ້ານໃກ້ກັນ ແລ້ວກໍໄປມາ ໄປມາງ່າຍແບບຊີ້ນະ. ເວລາຍາມມື້ເຊົ້າກໍເຂົ້າງານພ້ອມກັນ ກໍເດີນໄປທຳງານແບບຊີ້ນະ. ຍາມແລງມາກໍກັບເຂົ້າ 9 ໂມງສ່ຳກັນພີ່ນ້ອງ. ແຕ່ວ່າເລີກນະ ເມຍເຮົາຊິເລີກກ່ອນ ເຮົາເລີກ 3 ທຸ່ມ ນາງກໍຊິເລີກກ່ອນແບບຊີ້ນະ. ມັນກໍດີທີ່ແບບວ່າເຮົາໄດ້ແບບວ່າໄດ້ມາແບບວ່າຢູ່ນຳກັນ ເວລາແບບມີນັ້ນມີນີ້ຄຸຍກັນແບບຊີ້ນະ ມັນກໍດີເດ້ພີ່ນ້ອງເນາະ ດີກວ່າ. ຊ່ວງນີ້ກໍໄຄແດ່ລະ ເຈົ້ານາຍໃຫ້ເຮັດ ໂອ້ ຊ່ວງນີ້ເລີກ ບໍ່ກະທັງໄປເດ້. ຊ່ວງນີ້ເລີກເດິກແມ ຊ່ວງນີ້ໄດ້ເງິນພິເສດແດ່ເນາະ ໄດ້ຄ່າກັບເຂົ້າແດ່ຊ່ວງນີ້ ເພາະວ່າເວລາເຮົາເຮັດງານແບບລ່ວງເວລາໄປຊີ້ນະ ເຈົ້ານາຍເພິ່ນກໍຊິເອົາເງິນໃຫ້ຄ່າກັບເຂົ້າເນາະ. ແມ່ນ ຈິງແລ້ວຄ່າກັບເຂົ້າເມຍກະມື້ໜຶ່ງກະ ຄຳຫຼັກໆ ຄັນຊິຕີແລ້ວກະປະມານ 100 ກວ່າບາດເນາະ 100 ໜຶ່ງຮອດບໍ່? ແຕ່ວ່າບາງມື້ກໍບໍ່ຮອດພີ່ນ້ອງ ບາງມື້ກໍອາດຈະປະມານ 60-70 ບາດ ແຕ່ບາງມື້ກໍຮອດຊີ້ນະ. ກໍພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດແຫຼະພີ່ນ້ອງເນາະ ເທົ່າທີ່ເຮົາຈະປະຢັດໄດ້ເນາະ. ເພາະວ່າການທີ່ເຮົາມາຫາເງິນ ຖ້າເຮົາບໍ່ປະຢັດມັນກະບໍ່ໄດ້ເດ້ພີ່ນ້ອງເນາະ ຊື້ຕາມໃຈນີ້ກໍບໍ່ໄດ້ ກະພະຍາຍາມທີ່ຈະແບບວ່າປະຢັດເງິນປະຢັດຫຍັງຊີ້ນະ ເພາະວ່າເງິນທອງມັນກະຫາຍາກ ຢ່າງຄ່າໃຊ້ຈ່າຍເຮົາມັນກະຄ່ອນຂ້າງທີ່ຈະຫຼາຍ ເຮັດບັດນີ້ກະຈົບສິ້ນແລ້ວພີ່ນ້ອງເນາະ ໂອນໃຫ້ບໍລິສັດເຂົາເຈົ້າແລ້ວ ແລ້ວກະຊິລໍແຄ່ແບບໄປຮັບບັດ MOU ແຫຼະ ຢູ່ທີ່ໜອງຄາຍພີ່ນ້ອງ. ວັນທີເທົ່າໃດເຂົາເຈົ້າໃຫ້ໄປ? ຕົ້ນເດືອນນີ້ ຕົ້ນເດືອນໜ້າ ພຶດສະພາ ພຶດສະພາ ປະມານວັນທີ 5 ເນາະ ທີ 5 ທີ 6 ກໍຊິໄດ້ໄປຮັບບັດອະນຸຍາດທຳງານ ແລ້ວກໍຊິຢູ່ໄທຖືກຕ້ອງຕາມກົດໝາຍ ແລ້ວກໍມັນກໍຊິສະດວກສະບາຍພີ່ນ້ອງເນາະ. ຖ້າຜູ້ໃດແບບວ່າຢາກເຮັດບັດເຮັດຫຍັງ ແບບມາຫາເງິນຢູ່ໄທ ກໍເຮົາວ່າແນະນຳຢາກໃຫ້ເຮັດເນາະ ເຮັດເລີຍ ເພາະວ່າມັນໜຶ່ງມາມັນກໍບໍ່ໄດ້ແພງ ໃຊ້ເວລາບໍ່ດົນເດ້ ໜຶ່ງມາມັນກໍບໍ່ແພງຄືແຕ່ກີ້ເນາະ ເມື່ອກ່ອນ ເຮັດນຳບໍລິສັດນີ້ບໍ່ເຫິງ. ແມ່ນ ເມື່ອກ່ອນມັນແພງ ເມື່ອກ່ອນພີ່ນ້ອງ ເມື່ອກ່ອນ 17,000 18,000 ດຽວນີ້ມັນໝື່ນກວ່າບາດ ມັນກໍໄດ້ແລ້ວເນາະ. ກໍແນະນຳຫຼາຍໆຄົນ ຄົນລາວທີ່ມາທຳງານຢູ່ໄທ ກໍເຮັດບັດເຮັດເບີ ມັນສະດວກສະບາຍເຮົາວ່າຊີ້ນະ ໄປຫັ້ນໄປນີ້ ແລ້ວກໍເຮົາກໍຢູ່ຖືກຕ້ອງຕາມກົດໝາຍວ່າຊີ້ເນາະ. ປະມານນັ້ນພີ່ນ້ອງເນາະ ກໍມາສະຫຼຸບຄ່າໃຊ້ຈ່າຍເດືອນນີ້ພີ່ນ້ອງ. ເດືອນນີ້ກໍສະຫຼຸບແລ້ວກໍແຂ້ວແຫ້ງ ຍິ້ມແບບແຫ້ງໆ ພີ່ນ້ອງ ສອງຜົວເມຍເນາະ ກໍຍິ້ມແຫ້ງໆ ກໍຍິ້ມສູ້ແຫຼະພີ່ນ້ອງ ສູ້ກັບທຸກຢ່າງເນາະ ສູ້ກັບແບບຫຼາຍສິ່ງຫຼາຍຢ່າງທີ່ມັນເຂົ້າມາໃນຊີວິດເຮົາວ່າຊີ້ນະ. ຖ້າເຮົາບໍ່ສູ້ມັນກໍບໍ່ໄດ້ເດ້ພີ່ນ້ອງເນາະ. ກໍດີທີ່ເຮົາແບບມາຢູ່ໄທແລ້ວເຮົາແບບມີງານເຮັດ ແລ້ວກະພໍແບບມີເງິນມີຫຍັງເນາະ ແມ່ນ ສົ່ງໃຫ້ລູກໃຫ້ຫຍັງ ແມ່ນ ແລ້ວກະສົ່ງໃຫ້ຄອບຄົວແບບຊີ້ນະ ຈຸນເຈືອຄອບຄົວ ແບບວ່າໃຫ້ແບບມີເງິນໃຊ້ຈ່າຍຫຍັງແບບຊີ້ນະພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ຄລິບນີ້ກະບໍ່ໄດ້ມາໂຊເງິນອີ່ຫຍັງເດ້ພີ່ນ້ອງ ເພາະວ່າບໍ່ມີເງິນ ເພາະວ່າເງິນໜ້ອຍແຮງເດືອນນີ້ ແລ້ວກະອີກຢ່າງກໍມີພີ່ໆ FC ບອກວ່າຢ່າໂຊເງິນຫຼາຍ ກະບໍ່ຢາກໂຊພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ກໍຂອບຄຸນພີ່ໆເນາະ ທີ່ແບບເຂົ້າມາຕິດຕາມ ແລ້ວກະເຂົ້າມາໃຫ້ກຳລັງໃຈ ແລ້ວກະເຂົ້າມາຊັບພອດເຮົາສອງຄົນເນາະ. ຂອບຄຸນຫຼາຍໆເດີ. ເອົາໄວ້ພົບກັນຄລິບໜ້າ ຄລິບນີ້ກະໄປແລ້ວ ສະບາຍດີ ສະຫວັດດີຄັບຜົມ.